ນີ້ພີ່ນ້ອງເນາະ ມື້ນີ້ກໍໄດ້ມີໂອກາດມາຕັດຜົມເນາະພີ່ນ້ອງ ຢູ່ເຊໂປນເນາະພີ່ນ້ອງ. ນີ້ຝົນຕົກພີ່ນ້ອງ ໂອ້ຍ ຝົນຕົກໜ້ອຍດຽວພີ່ນ້ອງເນາະ. ວ່າຈະຖ່າຍຄລິບຝົນຕົກພີ່ນ້ອງ ແຕ່ຝົນຕົກໜ້ອຍດຽວກໍເລີຍ ນີ້ແຫຼະພີ່ນ້ອງເອີຍ. ມີຫຍັງຫຼາຍເນາະພີ່ນ້ອງເນາະ ເຮົາມາຫຼົບຝົນຢູ່ນີ້ພີ່ນ້ອງເອີຍ. ຕັດຜົມ ຕອນຕັດຜົມກະຢາກຖ່າຍຢູ່ໃຫ້ພີ່ນ້ອງເບິ່ງ ແຕ່ອາຍຢູ່ພີ່ນ້ອງ ຄົນຫຼາຍເນາະພີ່ນ້ອງເນາະ ແລະກະຖ່າຍບໍ່ທັນນຳພີ່ນ້ອງ. ເວລານ້ຳໃຈຈະຖ່າຍນະ ແບັດພໍດີໝົດເລີຍພີ່ນ້ອງເນາະ ເລີຍຫາກະສາກພາວເວີແບັງໃໝ່ນີ້ພີ່ນ້ອງເອີຍ. ກໍຕ້ອງຂໍໂທດປູ່ນຳເດີ ທີ່ແບບເພິ່ນບອກໃຫ້ຖ່າຍຄລິບພີ່ນ້ອງ ບອກໃຫ້ຖ່າຍແບບຄລິບໃຫ້ສົມບູນພີ່ນ້ອງ ແຕ່ນ້ຳໃຈນີ້ພີ່ນ້ອງ ແຕ່ເຮັດບໍ່ໄດ້ພີ່ນ້ອງ ຕ້ອງຂໍໂທດ FC ນຳພີ່ນ້ອງ ແລ້ວກະປູ່ນຳເດີ. ອັນນີ້ກໍມີແຕ່ຄລິບແບບນີ້ແຫຼະພີ່ນ້ອງເອີຍ. ດຽວເຮົານັ່ງບາດນີ້ເນາະ. ໂອ້ຍ ນັ່ງພັກຜ່ອນກ່ອນພີ່ນ້ອງ ຝົນຕົກ. ໂອ້ຍ ຫາຕົວສັ່ນເນາະພີ່ນ້ອງເນາະ ສັ່ນໜ້ອຍໜຶ່ງພີ່ນ້ອງເອີຍ ບໍ່ສັ່ນປານໃດເນາະ. ນ້ຳໃຈຄິດວ່ານ້ຳໃຈບໍ່ຫຼໍ່ຄືເກົ່າເນາະ. ໂອ້ ມີແຕ່ສິວຫຍັງກໍບໍ່ຮູ້ຂຶ້ນຕາມ. ມື້ນີ້ມື້ວັນພັກນະພີ່ນ້ອງ ບໍ່ໄດ້ໄປເຮັດວຽກເນາະ. ບາງທີມື້ອື່ນໄດ້ເລີ່ມເຮັດວຽກເອົາພີ່ນ້ອງເອີຍ. ມື້ນີ້ກໍຊິເມືອນະພີ່ນ້ອງ ອອກຈາກເຊໂປນພີ່ນ້ອງ ອອກມາຕັດຜົມເນາະພີ່ນ້ອງເນາະ. ດົນແລ້ວບໍ່ໄດ້ຕັດຜົມພີ່ນ້ອງ 2-3 ເດືອນແລ້ວພີ່ນ້ອງເອີຍ. ອັນນີ້ກໍຫາກໍຕັດແລ້ວເນາະພີ່ນ້ອງເນາະ. ດຽວເມືອທີ່ບ້ານ ດຽວນ້ຳໃຈຈະຖ່າຍຄລິບອີກພີ່ນ້ອງເອີຍ. ມາເຊໂປນກໍຊື້ເກີບນຳພີ່ນ້ອງ ຊື້ເກີບມານຳ ພີ່ນ້ອງ. ກໍສ່ຳນີ້ແຫຼະພີ່ນ້ອງເອີຍ ສຳລັບຄລິບນ້ຳໃຈໄປເຊໂປນນະພີ່ນ້ອງເນາະ. ຕອນຕັດກັບຕອນຢູ່ຮ້ານກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເລີຍພີ່ນ້ອງເອີຍ ຈັກແນວໃດພີ່ນ້ອງ. ບໍ່ຢາກເວົ້າແລ້ວພີ່ນ້ອງເອີຍ ເອົາແຄ່ນີ້ແຫຼະພີ່ນ້ອງເອີຍ. ຄລິບກໍສັ້ນໜ້ອຍໜຶ່ງເດີພີ່ນ້ອງ ດຽວໃຫ້ພີ່ນ້ອງ ໃຫ້ປູ່ຕັດເອົາພີ່ນ້ອງ ດຽວຊິຖ່າຍທີ່ບ້ານອີກພີ່ນ້ອງ. ເອົາ ຂໍລາໄປກ່ອນເດີພີ່ນ້ອງ ສະຫວັດດີພີ່ນ້ອງ. ເອົາເນາະພີ່ນ້ອງເນາະ ຕອນນີ້ນ້ອງສົມໃຈກໍໄດ້ຮອດເຮືອນແລ້ວເດີ. ນ້ຳໃຈກໍຕ້ອງຂອບຄຸນຜູ້ໃຫຍ່ໃຈດີທີ່ສົງສານນ້ອງສົມໃຈ ໂອນເງິນໃຫ້ນ້ອງສົມໃຈໄປຊື້ເກີບ ແລະກະໄດ້ໃສ່ນ້ຳມັນລົດເນາະ ແລ້ວກະຕັດຜົມ. ນ້ຳໃຈກໍຕ້ອງຂອບໃຈເພິ່ນຫຼາຍໆເດີ. ນ້ຳໃຈກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຜູ້ໃຫຍ່ໃຈດີປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ທຸກສິ່ງທຸກປະການ ສາທຸ. ແລະເລື່ອງທັງໝົດກໍເປັນປູ່ເນາະ ຜູ້ຈັດການໃຫ້ ຜູ້ໃຫຍ່ໃຈດີສົ່ງຕັງມາໃຫ້ນ້ຳໃຈ ປູ່ກໍເປັນຜູ້ຈັດການໃຫ້ນ້ຳໃຈໄດ້ຕັງມາຮອດມືແລ້ວ ພີ່ນ້ອງກໍຕ້ອງຂອບໃຈເພິ່ນຫຼາຍໆເດີພີ່ນ້ອງ. ແລະນ້ຳໃຈກໍຂໍຂອບໃຈປູ່ແຮງອີ່ຫຼີ ແລະຜູ້ໃຫຍ່ໃຈດີ. ປູ່ເປັນຜູ້ດຳເນີນການສົ່ງຕັງມາໃຫ້ຜົມໃນຄັ້ງນີ້ ແລະຜູ້ໃຫຍ່ໃຈດີ ນ້ຳໃຈກໍຕ້ອງຂອບໃຈເພິ່ນຫຼາຍໆເດີ. ປູ່ກະ ເພິ່ນກໍບໍ່ເຄີຍຖິ້ມນ້ຳໃຈເນາະ ຜູ້ຕັດເຮັດຄລິບຫຍັງກະເພິ່ນບອກເນາະພີ່ນ້ອງເນາະ. ຕອນຕັດຜົມກະເພິ່ນບອກວ່າໃຫ້ນ້ຳໃຈຖ່າຍພີ່ນ້ອງ ແຕ່ແບັດກໍໝົດພີ່ນ້ອງ ນ້ຳໃຈກໍອາຍນຳພີ່ນ້ອງ ກໍເລີຍບໍ່ໄດ້ຖ່າຍຕອນຕັດຜົມພີ່ນ້ອງ. ກໍຕ້ອງຂໍໂທດຂໍອະໄພແຮງອີ່ຫຼີເດີພີ່ນ້ອງ.